CES ເຊິ່ງເປັນງານວາງສະແດງສິນຄ້າອີເລັກໂທຣນິກສຳລັບຜູ້ບໍລິໂພກຄັ້ງໃຫຍ່ ຈັດຂຶ້ນທຸກປີໃນລາສເວກັສ ໂດຍເລີ່ມຕົ້ນດ້ວຍການປາຖະກະຖາທີ່ສຳຄັນຂອງທ່ານ ເຈນເຊັນ ຫວງ CEO ຂອງບໍລິສັດ Nvidia. Nvidia ເປັນບໍລິສັດຄອມພິວເຕີຂອງສະຫະລັດທີ່ສ້າງລາຍໄດ້ມະຫາສານໃນປີ 2024 ໂດຍມີມູນຄ່າໃນຕະຫຼາດຫຼັກຊັບຢູ່ທີ່ 3 ລ້ານລ້ານໂດລາ ແລະ ລາຄາຫຸ້ນສູງເຖິງ 172%. ນອກຈາກນີ້ຍັງເປັນສູນກາງຂອງການເຕີບໂຕຂອງປັນຍາປະດິດ ຫຼື AI ນຳດ້ວຍ. ທ່ານ ເຈນເຊັນ ຫວງ CEO ຂອງ Nvidia ກ່າວວ່າ Agentic AI ກໍຄື AI ທີ່ສາມາດຮັບຮູ້ເຫດຜົນ, ວາງແຜນ ແລະ ດຳເນີນງານ. ຈາກນັ້ນກໍມາເຖິງຂັ້ນຕອນຕໍ່ໄປ, ເຊິ່ງບາງສ່ວນເຮົາຈະເວົ້າເຖິງໃນຄືນນີ້, AI ທາງກາຍະພາບ. ຜູ້ນຳຂອງ Nvidia ກ່າວວ່າ ຮູບແບບຂອງ AI ຫຼ້າສຸດນັ້ນສາມາດຝຶກຝົນ ແລະ ທົດສອບຕົນເອງໄດ້ນຳ. ທ່ານ ແຮັບເບີນ ເລບາເຣດຽນ ຮອງປະທານຂອງ Nvidia ກ່າວວ່າ AI ອາດຈະເວົ້າກັບຕົວເອງ ຫຼື ເວົ້າລົມກັບ AI ໂຕອື່ນໆໄດ້ ແລະ ເຊັ່ນດຽວກັນກັບທີມມະນຸດໃນທີມ ສາມາດໂຕ້ແຍ້ງເຊິ່ງກັນແລະກັນ, ໂຕ້ແຍ້ງການສົມມຸດຕິຖານຂອງກັນແລະກັນ, ທົດສອບເຊິ່ງກັນແລະກັນ, ໃຫ້ຄະແນນເຊິ່ງກັນແລະກັນກັບຜົນໄດ້ຮັບຂອງພວກເຂົາ. AI ສາມາດເຮັດໄດ້ແບບດຽວກັນ. ບັນດາຕົວແທນຂອງ AI ອາດຈະກາຍເປັນກຳລັງແຮງງານດິຈິຕອລໃໝ່ຂອງບໍລິສັດໄດ້ ຖ້າຫາກໄດ້ຮັບຮູ້ຂໍ້ມູນສະເພາະທຸລະກິດ ແລະ ໂຈດ ຫຼື ພາຣາມິເຕີຕ່າງໆ ທີ່ກຳນົດໄວ້ລ່ວງໜ້າ, ທ່ານ ເຈນເຊັນ ຫວງ ກ່າວ. ພະແນກ IT ຂອງບໍລິສັດທຸກແຫ່ງຈະກາຍເປັນຝ່າຍບຸກຄົນຂອງຕົວແທນ AI ໃນອະນາຄົດ. ສິ່ງທີ່ທ່ານ ເຈນເຊັນ ຫວງ ຮ້ອງວ່າ AI ທາງກາຍະພາບນັ້ນ ກ້າວໜ້າໄປອີກຂັ້ນໜຶ່ງ ໂດຍຕີລາຄາຂໍ້ມູນເພື່ອດຳເນີນງານ ແລະ ໜ້າທີ່ຕ່າງໆ ໃນໂລກແຫ່ງຄວາມເປັນຈິງ. ຜູ້ຜະລິດລົດຍົນກຳລັງສຳຫຼວດດ້ານນີ້, ຂະນະທີ່ລົດຍົນພັດທະນາຈາກເທັກໂນໂລຈີທີ່ຊ່ວຍເຫຼືອຜູ້ຂັບຂີ່ ໄປຈົນເຖິງພາຫະນະທີ່ບໍ່ມີຄົນຂັບຢ່າງສົມບູນແບບ. ຜົນສຳເລັດຂອງພວກເຂົາໄດ້ຮັບຈາກການຊ່ວຍເຫຼືອຂອງ AI ທີ່ຄາດຄະເນສະຖານະການໃນໂລກແຫ່ງຄວາມເປັນຈິງ, ເຊິ່ງອາດຈະຄາດເດົາບໍ່ໄດ້ນັ້ນ. ທ່ານນາງ ສະເຕຟານີ ບິນລີ ເປັນນັກວິເຄາະດ້ານຍານພາຫະນະຢູ່ບໍລິສັດ S&P Global Mobility ກ່າວວ່າ, ຂ້ອຍບໍ່ຄິດວ່າຈະມີບັນຫາພື້ນຖານກ່ຽວກັບຄວາມປອດໄພ, ແຕ່ເປັນເລື່ອງຂອງການໂຕ້ຕອບກັບສິ່ງແວດລ້ອມສ່ວນອື່ນໆ, ເຊິ່ງຍັງຕ້ອງມີການພັດທະນາຢ່າງຫຼວງຫຼາຍ. ມັນເຮັດວຽກໄດ້ດີໃນຫຼາຍກໍລະນີ, ເຈົ້າຈະມີຄວາມທ້າທາຍທີ່ຈະຕອບສະໜອງ, ແຕ່ຄົນຂັບລົດທີ່ເປັນມະນຸດກໍບໍ່ແມ່ນປອດໄພ 100% ດອກ. ຮອນດ້າເປີດຕົວລົດໄຟຟ້າຕົ້ນແບບສອງຄັນ, ປັດຈຸບັນບໍ່ມີຄຸນສົມບັດຂັບເອງ. ຮອງປະທານບໍລິສັດຄົນໜຶ່ງກ່າວເນັ້ນໜັກເຖິງຄວາມສຳຄັນຂອງການຈື່ຈຳວ່າ ໃນທີ່ສຸດແລ້ວໃຜໄດ້ຮັບຜົນປະໂຫຍດຈາກຄວາມກ້າວໜ້າດ້ານເທັກໂນໂລຈີ. ທ່ານ ມິດຊູລຸ ກາຣິຍະ ຮອງປະທານບໍລິສັດມໍເຕີ ກ່າວໃນພາສາຍີ່ປຸ່ນວ່າ, ຮອນດ້າໄດ້ພະຍາຍາມສະແຫວງຫາການພັດທະນາຍານພາຫະນະທີ່ເນັ້ນໃສ່ມະນຸດສະເໝີ. ຂ້ອຍຄິດວ່າສິ່ງນັ້ນແມ່ນມີຄວາມສຳຄັນກວ່າໃນຍຸກຂອງພາຫະນະທີ່ກຳນົດດ້ວຍຊອບແວ ແລະ ການຂັບຂີ່ອັດຕະໂນມັດ. ເທັກໂນໂລຈີຂອງມະນຸດເປັນໃຈກາງທີ່ເຮັດວຽກຮ່ວມກັບບັນດາຕົວແທນຂອງ AI ໂດຍການຕອບໂຕ້ກັນເພື່ອຫາຄວາມສຳພັນລະຫວ່າງມະນຸດກັບເຄື່ອງຈັກ. ສອນຫ່ວງ VOA.